ສະບາຍດີທຸກຄົນ, ມື້ນີ້ເຮົາກໍພາທຸກຄົນມາທ່ຽວທຳມະຊາດອີກແລ້ວເນາະ ຢູ່ທີ່ດ່ານໜອງຫຼວງ ດ່ານໜອງຫຼວງ. ແລ້ວກໍກ່ອນອື່ນເຮົາມາແວ່ຕາດຂະມືດກ່ອນເນາະ ເປັນຈຸດພີກຈຸດໜຶ່ງເນາະ ຂອງບ້ານດ່ານໜອງຫຼວງນີ້. ມື້ນີ້ເຮົາມາສາມຄົນ ແລ້ວກໍໄກຜູ້ໜຶ່ງເປັນສີ່ເນາະ ບໍ່ໄດ້ມາຫຼາຍມື້ນີ້. ດຽວຊິພາທຸກຄົນໄປເບິ່ງເດີ ບໍ່ເວົ້າຫຼາຍເນາະ ໄປ. ຕອນນີ້ເຮົາກໍມາຮອດເຄິ່ງທາງແລ້ວເນາະ ເພາະວ່າເຮົາກໍບໍ່ຢາກຖ່າຍແຕ່ຕົ້ນ ແບັດມັນຊິເບິດ. ໂອ້ຍ ທາງລົງຊິຍາກແດ່ໜ້ອຍໜຶ່ງ ນ້ຳໝອກເນາະ. ໄດ້ຍິນສຽງນ້ຳຕາດດັງລະ ດຽວຊິພາໄປເບິ່ງເນາະ ຕາດນີ້ ຕາມທີ່ເຫັນໃນຮູບນີ້ມັນໂຄດງາມເລີຍ. ມື້ນີ້ເຮົາມາເບິ່ງຕົວຈິງ ມານອນກໍບໍ່ຄ່ອຍສະບາຍປານໃດ ໄຂ້ເນາະ ແຕ່ວ່າໃຈມັນໄດ້ຢາກມາ. ໂອ້ໂຫ ແຕ່ວ່າທາງມັນກໍຊິຢາກລຳບາກແດ່ໜ້ອຍໜຶ່ງ ຄັນຜູ້ໃດໃຈບໍ່ສູ້ແລ້ວມັນມາບໍ່ໄດ້. ໂອ້ຍ. ຕອນນີ້ເຮົາກໍມາຮອດຕາດເສືອເນາະ ຈຸດພັກ ຈຸດທຳອິດຂອງພວກເຮົາ. ຕອນນີ້ເຮົາກໍແວ່ພັກເນາະ ຢູ່ຈຸດທຳອິດແຫຼະ ເລີຍຕາດທີ່ສີ່ຂຶ້ນມາໜ້ອຍໜຶ່ງ ແລ້ວມາພົບກັນກັບອີກກຸ່ມໜຶ່ງເນາະ ເຂົາມາຄືນ ເບົາປະ ດຽວເຮົາຊິເອົາເຄື່ອງສຳພາລະປະໄວ້ນີ້ລະ ເຮົາຈັ່ງຊິຍ່າງລົງໄປຫຼິ້ນ ລົງໄປຕາດຂະມືດເນາະ. ອັນນີ້ອີກກຸ່ມໜຶ່ງເນາະ ເຂົາມາ ເຂົາຂຶ້ນໄປດ່ານຫຼວງ ຄືນນີ້ໄປນອນພຸ້ນ ມາມື້ນີ້ເຂົາມາແວ່ຕາດຂະມືດ. ໂອ້ຍ ທາງໂຄດຊັນເລີຍທຸກຄົນ. ທາງລົງມາ ຄວາມຊັນມາເວົ້າທຸກຄົນ. ໂອ້ຍ ມີສະດິງຢູ່ ແຕ່ວ່າບໍ່ມີໃຜ ຜູ້ເຂົາໃຫ້ຂີ່ບໍ່ເຫັນລະ. ຖ້າຂີ່ສະດິງນີ້ ໂອ້ ໂຄດສະບາຍ ໂຄດສະບາຍເລີຍ. ໄປ ລຸຍ ໂອ້ຍ ຊັນ. ໂຄດຊັນເລີຍທຸກຄົນ ຊັນ ຊັນ. ຕອນນີ້ພວກເຮົາກໍຮອດສະພານແລ້ວເນາະ. ໂອ້ ຮູ້ສຶກວ່າປວດຂາແຮງ. ໄປ ທາງໂຄດຊັນເລີຍທຸກຄົນ ມືບໍ່ສາມາດຖ່າຍກ້ອງໄດ້ ຕ້ອງໄດ້ຈ່ອງ ຕ້ອງໄດ້ຈ່ອງ ຕ້ອງໄດ້ດຶງ ດຶງງ່າໄມ້ງ່າຕອກ ຈັບຫີນ. ໂອ້ຍ. ນີ້ຈະເປັນຕູບເນາະ ຈະເປັນຕູບຫຼອກ ຈະເປັນຫໍທີ່ສະດິງເນາະ ທີ່ສະດິງປະມານນັ້ນແຫຼະ ໜ້າຈະແມ່ນຮອດແລ້ວເນາະຕອນນີ້. ມີຫ້ອງເນົ່າຫ້ອງນ້ຳຫຍັງຄັກແນ່. ໜ້າຈະຮອດແລ້ວທຸກຄົນ. ຄວາມສູງ ສູງແຮງ. ຄົນ. ເປັນຕູບເປັນເຮືອນເນາະ. ໄປ ໂອ້ ສວຍງາມ. ຢາກຍ້ອນແສງແດ່ໜ້ອຍໜຶ່ງເດີທຸກຄົນ. ໂຄດສວຍ. ດ້ວຍຕາເປົ່າຊິງາມແຮງທຸກຄົນ. ມັນຍ້າຍໄປຖືເຂົາກໍງາມຢູ່. ເມື່ອກີ້ນີ້ເຮົາລົງມາແຕ່ເທິງພຸ້ນ ເທິງສຸດພຸ້ນ ບໍ່ນັ້ນລະ ເຮົາລົງມາຄວາມຊັນບໍ່ໃຫ້ເວົ້າ. ເຈັບຫົວເນາະ. ເຫັນບໍ່? ນ້ຳໝອກເຫັນບໍ່? ຢ່າຊິໄປຜູກໃກ້ກົກໄມ້ຕາຍ ເພາະວ່າມັນຊິລົ້ມ. ກະຄິດວ່າມັນຫວິດກົກໄມ້ຕາຍ. ກົກແປກວ່ານີ້. ແມ່ນລະ. ຕອນນີ້ເຮົາກໍມາຮອດແລ້ວເນາະທຸກຄົນ. ຫຍ້າມັນກໍຍັງຍາກນະ. ຮອດແລ້ວ ເຮົາກຳລັງຊິດັງໄຟເນາະ ເຮັດກິນບໍ່ໄດ້. ໂອ້ ທຸກຄົນເມື່ອຍແຮງ. ສິ່ງງາມໆເນາະ ສວຍໆງາມໆ ມາເທື່ອດຽວກໍພໍທຸກຄົນ ຢ່າຊິມາຫຼາຍເທື່ອ. ເບິ່ງເທື່ອດຽວພໍແລ້ວ ວ່າໜ້ອຍພໍແລ້ວ. ຂອງງາມໆ ບໍ່ຕ້ອງເບິ່ງຫຼາຍເທື່ອ ເບິ່ງເທື່ອດຽວກໍພໍ. ໂອ້ ບັນຍາກາດກໍໂອເຄຢູ່ ຕ່າງແຕ່ວ່າຢູ່ນີ້ນ້ຳຕົກຊິງາມ ແຕກຕ່າງກັບຢູ່ດ່ານສະຫວັນ ກໍຄືດ່ານສະຫວັນມັນຊິ ບັນຍາກາດມັນຊິດີກວ່ານີ້. ຕ່າງແຕ່ວ່າບໍ່ມີຕາດບໍ່ງາມ ດ່ານສະຫວັນກໍບໍ່ໄດ້ພາໄປເບິ່ງຕາດສ່ຳນຳມື້ນັ້ນເນາະ. ອ່ະ ມາເບິ່ງການແຕ່ງຢູ່ຄົວກິນນີ້ ໃສ່ກ່ອນໝູ່ເດ້. ເຈົ້າ ມາຖ່າຍຂ້ອຍກ່ອນ ເກັບຄວາມລັບດີໆເດີເຈົ້າເດີ. ໃສ່ແລ້ວທາງນີ້ ນີ້ແມ່ນໄກ່ເນາະ ເນາະ. ອ້າຍຊື່ຫຍັງເກາະ? ອ້າຍຕ້ອງ. ມານຳກັນຈົນຮອດພີ້ ຈຶ່ງຖາມຊື່. ມື້ນີ້ເຮົາກໍນອນໃສ່ໝູແດງເຮົາ ກາງເຕັນບ່ອນໃດລະ? 100,000 ນ້ອຍ ນີ້ບໍ່ 100,000? ບອກວ່າຊື້ຊີ້ນໝູຫັ້ນ ຊື້ຊີ້ນໝູໄດ້ຕັ້ງ 2 ໂລ. ບໍ່ຄິດວ່າມັນຖືງ່າຍ. ງ່າຍຢູ່ດອກ ສອງຄຳເບິດ. ໂອ້ ກະຫຼາຍຢູ່ໃດ໋ ສະໄດບາດນີ້ບາງໆ. ເອໄຟເຫັນບໍ່? ຂ້າວນະກິນເອໄຟໄດ້ຂ້າວນະ ເອຫ້າເນາະ. ບັນຍາກາດກໍດີຢູ່ທຸກຄົນ ແຕ່ວ່າມັນມີດ່ານ ແຕ່ວ່າມັນມີໜ້າຜາ ແຕ່ວ່າເອົາມື້ອື່ນເນາະ ຈັ່ງໄປເບິ່ງເນາະ. ບໍ່ ມື້ແລງບໍ່ໄຫວນະ ມື້ແລງນອນ ມື້ແລງນອນ ມື້ແລງນອນ. ເກືອບຍ່າງບໍ່ຮອດທຸກຄົນເອີຍ ໂຄດສຸດຍອດຄວາມຍາກ ສຸດຍອດຄວາມຍາກຢູ່ໝ່ອງນີ້. ບ່າວນ້ອຍກໍບໍ່ສະບາຍແດ່ກໍມັນ ບ່າວນ້ອຍກໍບໍ່ສະບາຍແດ່. ຕອນນີ້ກໍນ້ຳໝອກລົງໜາແລ້ວເນາະ ແຕ່ຍັງບໍ່ສ່ຳຢູ່ດ່ານສະຫວັນເນາະ. ແຕ່ວ່າຟັງເບິ່ງມື້ອື່ນເຊົ້າພຸ້ນແຫຼະ ຄືຊິໜາຄັກຢູ່. ເຮົາກໍກາງເຕັນລະ ນີ້ເຕັນເຮົາໂຕນີ້ ຫັ້ນເຕັນຂອງທີມງານເຮົາສອງຄົນ ແລ້ວກໍນີ້ ອັນນາຍໄກ່ເພິ່ນຜູກເປນອນ ບ່າວນ້ອຍນອນຜູ້ດຽວເນາະ. ໂອ້ຍ ໄຂ້ທຸກຄົນ ໜາວ ໜາວແຮງ ຝົນກໍຕົກ ທາງກໍຊັນ ແຕ່ວ່າກະໂອເຄຢູ່. ດຽວເຮົາພາມາເບິ່ງຊຸມ ກຳລັງຫຸງເຂົ້າຢູ່ກັບເຜົາມັນ. ທັງຄວັນໝອກແດ່ ທັງຄວັນໄຟແດ່ ຄັກປານຫຍັງ. ຄົນງາມໃສ່ຊຸດຂາວເນາະ ສາວນາແກ້ວ ສາວນາແກ້ວ ສາວວ່າຕົວະລູກເຂົາ. ຕອນນີ້ກໍປອກມັນກິນເນາະ ເຜົາມັນ ຄວັນ ຄວັນ ບໍ່ແມ່ນໄຫ້ເດີທຸກຄົນເດີ. ມື້ອື່ນຈັ່ງເອົາ ມື້ອື່ນຈັ່ງເອົາບາດດຽວ ຊິໄປສົ່ງຫຼາຍເທື່ອ. ໂອ້ຍ ຝົນຕົກແລ້ວເນາະທຸກຄົນ ແຕ່ວ່າຕົກຄ່ອຍໆ ຫຼືວ່າບໍ່ກໍບໍ່ຮູ້ ແຕ່ວ່າຄວັນນີ້ ເໝາະສົມເລີຍວ່າ ຄັນວ່າຝົນບໍ່ຕົກມາແຮງ ມັນບໍ່ເຈັບດັງເນາະ ມັນບໍ່ເຈັບດັງ. ຝົນແຫຼະ ຝົນມາແລ້ວ. ມາໜ້ອຍມີເຄື່ອງໜ້າ ວັນເສົານັດໄປອີກປີແລ້ວ. ຍາມເຊົ້າຕາເວັນຂຶ້ນຢູ່ບໍ່ ທາງນີ້? ຕອນນີ້ກໍຊີ້ນລາຄາເປັນແສນເນາະ ເອົາມາປີ້ງສ່ຳປີ້ງຊີ້ນໝູເດັ່ນນຳເດ້. ໂອ້ ເຂົາວ່າເອົາເຮັດຫຍັງວ່າຊີ້ນ ເຂົາໄວ້ດາດ ຫຼືວ່າຍ່າງແບບເນື້ອຍ່າງເກົາຫຼີນະ. ຕອນນີ້ກໍກຽມເຮັດກິນເຮັດຢາກເນາະ ເຂົ້າແລ້ວ ຕຽມເຂົ້າຢູ່ເຂົ້ານອນເດ້ ເມື່ອຍຫຼາຍ ທາງໂຫດຫຼາຍ. ບັນຍາກາດກໍຊິປະມານນີ້ ມີທັງໝີ່ ມີທັງຊີ້ນ ແລ້ວກໍມີທັງປາປ໋ອງເນາະພີ່ນ້ອງ ມີທັງມັນນຳ ກິນຕາມທີ່ກິນ. ວ່າຊິເອົາຊີ້ນໂຄງໝູມາຢູ່ ແຕ່ບໍ່ມີເງິນ. ເອົາແບກເອົາເປັນໂຕ ຊິວ່າເປັນໂຕເຖາະ ຫາງແບກຍັງບໍ່ກ້າຖື ມັນໜັກ. ໂອ້ຍ ບັນຍາກາດ ນັ່ງກິນເຂົ້າເນາະ ກໍໂມງຄັກແນ່ພີ່ນ້ອງ. ເນາະ. ໃຜສົນໃຈກໍສາມາດຕິດຕໍ່ມາຫາເຮົາໄດ້ເນາະ ເຮົາຈະແນະນຳໄກໃຫ້ ໄກກໍຫຼໍ່ເນາະ ແລ້ວກໍບໍລິການດີອີກ. ເພິ່ນວ່າຄັນຂ້ອຍຍ່າງບໍ່ໄດ້ ເພິ່ນຊິອຸ້ມຂຶ້ນມາແລ້ວ ເພິ່ນວ່າ ເພາະວ່າຂ້ອຍເມື່ອຍແຮງເນາະ. ແລ້ວກໍບັນຍາກາດ ໂອ້ຍ ກະຕອນນີ້ກະເວລາ 5 ໂມງເຄິ່ງເນາະ 5 ໂມງ 30 ປາຍ ໝອກກະຊິລົງແດ່ໜ້ອຍໜຶ່ງ. ຄລິບອາດຊິບໍ່ໄດ້ຖ່າຍແບບດິບດີຄືເກົ່າເນາະທຸກຄົນເນາະ ເພາະວ່າທາງຂຶ້ນມານີ້ໂຄດປີນພູເລີຍ ແບບສອງມືຕ້ອງໄດ້ດຶງຫີນ ຕ້ອງໄດ້ຈັບ ຕ້ອງໄດ້ຈັບໄມ້ ຕ້ອງໄດ້ດຶງຫີນເນາະ. ໂອ້ໂຫຍ ເກີນຈິງແຫຼະ ເກີນຈິງແຫຼະ. ຄັນເປັນໄປໄດ້ນີ້ ທາງເອົາລົດຈັກຂຶ້ນມາກໍໄດ້. ບຸ້ຍ ທາງງ່າຍຫຼາຍຈົນຊິມາເທື່ອດຽວເນາະ. ຜູ້ໃດທີ່ຢາກມາຜະຈົນໄພອີ່ຫຼີເນາະ ຈັ່ງມາເນາະ. ຄັນວ່າຊິຂຶ້ນມາ ມາຫຼິ້ນມາຫົວ ຢ່າມາກໍໄດ້. ຝົນມາແລ້ວພີ່ນ້ອງ ກິນເຂົ້າຕາມບັນຍາກາດຝົນຕົກ. ໂອ້ ຫຼາຍໂພດເດ້. ເບິດຢູ່ດອກ. ເທິງປີ້ງແດ່ ເທິງເຜົາໄຟແດ່ເນາະ. ມັນຊິປີ້ງ ເບີນ ເຂົາເອີ້ນວ່າເບີນ. ມັນຊິເອົາບາບີຄິວມາ. ໂອ້ຍ ຊິວ່າບາບີຄິວ ຮອດດອກຍັງບໍ່ຖືເດ້ ໜັກ ໜັກແຮງທຸກຄົນ. ຄວັນຊິມາຫາຍ. ທົດສອບ ບັນຍາກາດຝົນຕົກ ໄດ້ຍິນບໍ່ສຽງຝົນ? ໄດ້ຍິນບໍ່? ພໍໄດ້ຢູ່ເວີຍ. ຈະໄດ້ຢູ່ບໍ່? ຄິວບໍ່? ບໍ່ ຕະກີ້ຍັງຢູ່. ລອງຊີມ ຊີມ ກິນເຂົ້າເນາະ. ຊິເຮັດຫຍັງກ່ອນນີ້? A5 A5 ໂອ້ໂຫ ປາກະປ໋ອງມີ ແລ້ວກະມີຈີ່ໜັງນຳ ຈີ່ໜັງແຈ່ວບອງ. ໂອ້ຍ ຝົນກະຕົກພີ່ນ້ອງ. ໂອ້ໂຫ ປຽກເບິດ ຄວັນກະບໍ່ຄວັນ. ມັນຈະເຂົ້າໄປກິນມັນບໍ່ ມັນສອນກະໂດດ. ກິນເຂົ້າກ່ອນທຸກຄົນ ມັນບໍ່ເປັນຕາເບິ່ງປານໃດດອກ ສະພາບມັນອຶກກະທຶກຄຶກໂຄມແຮງ. ມື້ຄືນນີ້ຝົນບໍ່ຕົກບໍ່? ຕອນນີ້ກະເປັນເວລາ 7 ໂມງແລງເນາະ ແຕ່ວ່າ ໂອ້ ທາງນີ້ບໍ່ມີແສງຫຍັງເລີຍທຸກຄົນ ມີແຕ່ຝົນຕົກຍ້ອຍໜາກັບນ້ຳໝອກ ໜາວແຮງ. ນາຍພານນອນນະເນາະ ເຮົາກໍນອນນີ້ ຕົກໄປນີ້ຖືວ່າມື້ແລງນີ້ສຽງດັງຟັງຊັດໂລດແຫຼະ ມີແຕ່ຂີ້ຫີນຢູ່ເທິງກ້ອງ. ພວກເຮົາກໍນອນກັນເຕັນດຽວສາມຄົນເລີຍ ສອງເຕັນຄືຊິບໍ່ໄດ້ນອນ ແຕ່ຝົນຕົກທາງນອກ. ຄັນຝົນບໍ່ຕົກນີ້ຄືຊິໄດ້ນອນເຕັນໃຜເຕັນມັນຢູ່. ມີແຕ່ຊິຄລິບກາງຄືນນີ້ກໍຊິບໍ່ໄດ້ຖ່າຍເດີທຸກຄົນເດີ ມີແຕ່ຊິນອນເລີຍ ມື້ອື່ນຈັ່ງຊິຖ່າຍ. ຄັນວ່າຟ້າບໍ່ເປີດນີ້ກໍບໍ່ເຫັນຄືເກົ່ານະ ຜາເນາະ ຟ້າບໍ່ເປີດນີ້ກໍບໍ່ເຫັນຄືເກົ່າ ກໍຖືວ່າເສຍຖ້ຽວ ແຕ່ວ່າກໍຍັງໄດ້ເຫັນຕາດຂະມືດຢູ່ ກໍໂອເຄ. ຂໍອະນຸຍາດນອນກ່ອນ ມືດຕື້ໆເລີຍ ແລ້ວກໍໜາວແດ່ ກິນເຂົ້າອີ່ມແລ້ວ. ໂອເຄ ບາຍ. ຕອນນີ້ເຮົາກໍກັບມາຮອດເຮືອນແລ້ວເນາະທຸກຄົນເນາະ. ບັງເອີນວ່າແບັດເບິດເນາະທຸກຄົນ ເລີຍບໍ່ໄດ້ຖ່າຍໃຫ້ເບິ່ງຕອນຢູ່ພຸ້ນ ບໍ່ໄດ້ປິດຄລິບຕອນຢູ່ພຸ້ນເນາະ. ຕອນນີ້ເຮົາກໍມາຮອດເຮືອນແລ້ວ ຄວາມຮູ້ສຶກວ່າການເດີນທາງກະມ່ວນເນາະ ແລ້ວກະເມື່ອຍນຳ ເພາະວ່າບ່າວນ້ອຍກະບໍ່ສຳບາຍປານໃດເນາະ ແຕ່ວ່າມັນມີໂອກາດ ທີມງານຊວນກໍເລີຍເດີນທາງໄປເລີຍເນາະ. ບັນຍາກາດກະດີ ກະຊວນທຸກຄົນໄປເບິ່ງເນາະ ໄປເຫັນດ້ວຍຕາຕົວເອງ ກິນອາຫານ ແລ້ວກະໄປນອນກາງເຕັນ ແລ້ວກະໄປເບິ່ງທຳມະຊາດສວຍງາມເນາະ. ກະຊ່ວງນີ້ບ່າວນ້ອຍກະຊິກັບມາເຮັດຄລິບຄືນເດີທຸກຄົນເດີ ຝາກທຸກຄົນເປັນກຳລັງໃຈເນາະ ຊ່ວຍເຂົ້າມາກົດໄລກົດແຊຄລິບຂອງບ່າວນ້ອຍເນາະ ເພື່ອເປັນກຳລັງໃຈບ່າວນ້ອຍເຮັດຄລິບຕໍ່ໄປຫຼາຍໆ. ສຳລັບຄລິບນີ້ກະຂໍລາໄປກ່ອນເນາະ ດຽວໄປເບິ່ງຄລິບໜ້າວ່າເຮົາຊິໄປຫຼິ້ນໃສ ຫຼືວ່າໄປທ່ຽວໃສເນາະ. ສຳລັບຄລິບນີ້ ບາຍບາຍ.